ກະຊວງສຶກສາທິການ ແລະ ກິລາ ໄດ້ຈັດງານສະເຫຼີມສະຫຼອງວັນເດັກນ້ອຍສາກົນ ໂດຍພາຍໃຕ້ຫົວຂໍ້ ການປົກປ້ອງເດັກ ແລະ ສືບຕໍ່ໃນການຊຸກຍູ້ການແນະນຳວຽກງານການປົກປ້ອງເດັກໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາ. ການສະເຫຼີມສະຫຼອງວັນເດັກສາກົນ ຈັດຂຶ້ນວັນທີ 29 ພຶດສະພາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີສະເຫຼີມສະຫຼອງວັນເດັກສາກົນຄັ້ງນີ້ ໂດຍການເປັນປະທານຂອງທ່ານ ສຸພາບ ຄູນວິໄຊ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ມີຜູ້ຕາງໜ້າຈາກພະແນກການກະຊວງສຶກສາທິການ ແລະ ກິລາ, ຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງສຶກສາທິການ ແລະ ກິລາ, ພ້ອມຄູອາຈານ ແລະ ນ້ອງນັກຮຽນຈາກໂຮງຮຽນປະຖົມ ແລະ ມັດທະຍົມເຂົ້າຮ່ວມ. ພິທີດັ່ງກ່າວໄດ້ຈັດຄຽງຄູ່ກັບກິດຈະກຳເຜີຍແຜ່ເອກະສານ ແລະ ຄຳຂວັນວັນເດັກສາກົນປີ 2025 ແມ່ນການສ້າງຄວາມເຂັ້ມແຂງໃຫ້ແກ່ເດັກທຸກຄົນ, ສິດເທົ່າທຽມກັນ, ອະນາຄົດທີ່ປອດໄພ, ເຊິ່ງມອບໃຫ້ພະແນກເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນນາມກອງເລຂາຂອງຄະນະກຳມະການຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງສຶກສາທິການ ແລະ ກິລາ, ໂດຍຜ່ານການຊີ້ນຳຂອງຄະນະລັດຖະມົນຕີ. ພິທີດັ່ງກ່າວໄດ້ເລີ່ມຂຶ້ນດ້ວຍການອ່ານສານອວຍພອນວັນເດັກສາກົນຂອງທ່ານນາຍົກລັດຖະມົນຕີ. ໃນຄຳປາໄສໄດ້ຍົກໃຫ້ເຫັນເຖິງການພັດທະນາບັນດານິຕິກຳໃນໄລຍະຜ່ານມາ, ເຊິ່ງເປັນບາດກ້າວທີ່ສຳຄັນສຳລັບສິດທິເດັກໃນປະເທດລາວ. ທ່ານ ສຸພາບ ຄູນວິໄຊ ໄດ້ກ່າວເນັ້ນໜັກເຖິງບົດບາດສຳຄັນຂອງຄູໃນການສ້າງສະພາບແວດລ້ອມການຮຽນຮູ້ທີ່ປອດໄພ. ເອກະສານແນະນຳນີ້ໄດ້ເປີດຕົວເປັນທາງການໃນເດືອນກໍລະກົດ 2024 ແລະ ໄດ້ເຜີຍແຜ່ໃນທົ່ວປະເທດ. ເອກະສານແນະນຳການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ ແມ່ນໝາກຜົນຂອງການຮ່ວມມືຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານອົດສະຕາລີ. ຄູສອນມີບົດບາດສຳຄັນໃນການປົກປ້ອງເດັກໂດຍກົງ, ສະໜັບສະໜູນ ແລະ ສົ່ງຄວາມຮູ້. ການຈັດຕັ້ງປະຕິບັດເອກະສານແນະນຳດັ່ງກ່າວ ຈະນຳໄປສູ່ການປ່ຽນແປງພຶດຕິກຳໃນທາງບວກ, ເປັນການສ້າງສະຖານທີ່ທີ່ປອດໄພສຳລັບນັກຮຽນທີ່ຈະຮຽນຮູ້ ແລະ ຈະເລີນເຕີບໂຕ.